ຢູ່ໜ້າບ້ານພີ່ນ້ອງຜູ້ໃດເຄີຍປູກໄວ້ຕົ້ນດອກໄມ້ໂຕນີ້ເນາະ. ໂຕນີ້ເປັນຢາເດີເນາະ, ມື້ນີ້ໝໍຊິມາສະເຫຼີຍ. ໂຕນີ້ເປັນຢາທີ່ວ່າປົວປະດົງເນາະ, ບຳລຸງເລືອດ, ປົວບາດແຜໃນກະເພາະ, ແກ້ໄຂ້ຮ້ອນເດີພີ່ນ້ອງເດີ, ໄຂ້ຮ້ອນກະມັນປ້ອງກັນພະຍາດຕັບເດີ. ຜູ້ໃດບໍ່ທັນເປັນນະ ຕົ້ມອັນນີ້ກິນ. ຕົ້ມແຊ່ອາບນີ້ມັນຈະແກ້ໄຂ້ເຈັບຫົວເນາະ, ຕົ້ມດື່ມນີ້ຈະປົວບາດແຜໃນລຳໄສ້ ແລະ ປົວປະດົງ, ປະດົງຄໍເດີ, ແລ້ວກະບຳລຸງເລືອດ, ປົວບາດແຜໃນກະເພາະພ້ອມ. ໂຕນີ້ເຂົາເຈົ້າເອີ້ນວ່າຕົ້ນໝາກຜູ້ເນາະ, ໝາກຜູ້ໝາກເມຍຫັ້ນແຫຼະ. ບາງຄົນເອີ້ນຫຼິ້ນກະໝາກຜູ້ໝາກເມຍ ຫຼືວ່າເອີ້ນວ່າຕົ້ນວາດສະໜາແດງເນາະ, ວາດສະໜາແດງ. ມັນຈະມີຢູ່ໃນສັບວິທະຍາສາດພ້ອມ. ຈື່ໄວ້ພີ່ນ້ອງ, ມື້ນີ້ໝໍທອງມາບອກເຄັດລັບດີໆເນາະ. ບາງຄົນທີ່ວ່າມັກປວດຂໍ້ປວດເຂົ່າເນາະ, ລຸກໂອ້ຍນັ່ງໂອ້ຍ ລຸກຍາກນັ່ງຍາກ, ອັນນີ້ເປັນສູດທຳອິດເດີ. ສູດຕໍ່ໄປ ດຽວເຮົາຊິມີຄລິບຕໍ່ໄປ. ຢ່າລືມເດີພີ່ນ້ອງ, ຕົ້ນອັນນີ້ຕົ້ມກິນດີທີ່ສຸດ.